ສະບາຍດີເພື່ອນໆທຸກຄົນ, ມື້ນີ້ບ່າວຫຼ້າພາມາໃສ່ບາດບຸນເຂົ້າພັນສາປະວາລະນາເນາະ, ເຊິ່ງເປັນປະເພນີຂອງຊາວພຸດ ທຸກໆວັນເຂົ້າພັນສາ ຂຶ້ນວັນເພັງ 15 ຄ່ຳເດືອນ 8 ເນາະ. ຊິພາທຸກຄົນມາເບິ່ງນຳກັນ, ພາທຸກຄົນມາເບິ່ງນຳກັນວ່າໃສ່ບາດບຸນເຂົ້າພັນສາເປັນຈັ່ງໃດເນາະ. ນີ້ຄືທາງເຂົ້າວັດເນາະ. ເຮົາມາໃສ່ບາດກັນທີ່ວັດໄຊມຸງຄຸນບ້ານຄຳຮຸ່ງເນາະ. ພາທຸກຄົນມາໃສ່ບາດຢູ່ນີ້ ເພາະມັນໃກ້ບ້ານແດ່. ນີ້ຄືບັນຍາກາດພາຍໃນວັດເນາະ. ຂໍເຊີນເດີ ຜູ້ໃດວ່າໄດ້ເອົາໄມ້ພາທີ່ເຂົ້າມາໃນເລີຍ ສະຖານທີ່ມັນກວ້າງຂວາງ. ນີ້ຄືພາບໂດຍລວມເນາະ ເພິ່ນ ປະຊາຊົນເພິ່ນມາໃສ່ບາດຢາດນ້ຳໃນມື້ເຂົ້າພັນສາປະວາລະນາປະຈຳປີ 2019 ເນາະ. ວັນຕາທຳມະບູຊາ ມະຫາປັນຍາວັນຕາສັງຄະບູຊາ ມະຫາໂພຄະວັນຕາ ອິເຈຕັງ ລັດຕະນະຕະຍັງ ສະລະນັງຄັດສາມິ. ສັກເຂ ກາເມ ຈະ ຮູເປ ສິລິສິຂາລະທະເຕ ຈັນທະລິກເຂ ວິມາເນ ທີເປ ຕະລຸວະນະຄະຫາເນ ເກຫັງ ວັດຖຸມິ ຈາຍັນຕຸ ເທວາ ສະລະຄາ ວິສາເມ ຍັກຂາ. ເປັນເຂດເບື້ອງໃຕ້ທີ່ເປັນແດນ ເບື້ອງເໜືອຜາໄດຜາດ່າງ ເບື້ອງຊ້າຍກຸງສີອະຍຸດທະຍາ ເບື້ອງຂວາໄມ້ລົມແບງແດນແກ້ວເປັນເຂດ ໃນຂົງເຂດປະເທດສະຖາ ຜູ້ຂ້າຂໍໂອກາດອາລາທະນາເຈົ້າສິ່ງສັກສິດທີ່ປົກປັກຮັກສາຢູ່ໃນສະຖານທີ່ນີ້. ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະ ສະລະນັງຄັດສາມິ. ດຸຕິຍຳປິ ທຳມັງ ສະລະນັງຄັດສາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດ. ເພິ່ນຈະເຮັດສອງຈຸດເນາະພີ່ນ້ອງ, ເບື້ອງຊ້າຍກັບເບື້ອງຂວາ ໃຫ້ໃສ່ບາດ ບໍ່ໃຫ້ທຸກຄົນໄດ້ແຍ່ກັນເນາະ. ຄືແຕ່ລະປີນີ້ທຸກຄົນຈະແຍ່ກັນມາໃສ່ບາດ, ແຕ່ປີນີ້ເພິ່ນເຮັດສອງຈຸດ ກໍຄືວ່າໃຄແດ່ເບົາບາງລົງຫຼາຍເຕີບເນາະ, ເຮັດໃຫ້ບໍ່ແຍ່ກັນ. ດຽວພາທຸກຄົນມາເບິ່ງພາບລວມພາຍໃນວັດ ສະຖານທີ່ທີ່ເຮົາມາໃສ່ບາດເນາະ. ອັນນີ້ຄືເປັນສິມ, ສິມເພິ່ນງົດງາມອີ່ຫຼີເນາະ. ໂອເຄ ເຮົາມາລຽນຄິວກັນເລີຍ, ລຽນຄິວໃສ່ບາດ. ກ່ອນອື່ນເບິດຕ້ອງປົດເກີບກ່ອນພີ່ນ້ອງ, ປົດເກີບ. ແລ້ວກໍຍໍບາດຂຶ້ນຫົວ. ໂອເຄ ຫຍຸ້ງຍາກໜ້ອຍໜຶ່ງ. ຮັລໂຫຼ ຂໍປະຊາສຳພັນເນາະ ມາຊາວພຸດທະບໍລິສັດທັງຫຼາຍທີ່ເຮົາໄດ້ມາທຳບຸນເນາະ ການໃສ່ບາດມາທີ່ການວັດພຸ້ນເນາະ ອາຈານນາ ບຸນເພັງ ສິລິວັນໂນ ເນາະ ເນາະ ໃຫ້ຢ່າງສະບາຍເນາະ ແລ້ວກໍສະດວກສະບາຍ. ຄັນບໍ່ຢາກແຍ່ກັນ ກໍຖືວ່າໃຫ້ໄປໃຊ້ຢູ່ທາງເບື້ອງພຸດເນາະ ເບື້ອງພຸດນີ້ຢູ່ທາງເຈົ້າອະທິການວັດພຸ້ນກໍໄດ້ເນາະ ສະຖານ ຜ່ານມາແມ່ນເຮົາເຮັດແຕ່ຈຸດດຽວ. ໃຫ້ທຸກຄົນໄດ້ເບິ່ງນຳກັນເນາະ. ສະນັ້ນຖືວ່າພວກເຮົາໄດ້ມີການປັບປຸງເນາະ ແລະ ພັດທະນາໄປ ເຮັດແນວໃດໃຫ້ຄວາມສະດວກສະບາຍໃນການມາທຳບຸນ ໃຫ້ມັນບໍ່ມີຄວາມອຶດອັດເນາະ. ຖືວ່າມື້ນີ້ກໍຖືວ່າເປັນວັນສຳຄັນເນາະ ທາງພຸດທະສາສະໜາພວກເຮົາ ຫຼືວ່າປູ່ຍ່າຕາຍາຍ ບັນພະບຸລຸດພວກເຮົາເຄີຍໄດ້ປະຕິບັດກັນມາແລ້ວ ຈົນວ່າຮອດ 2000 ປາຍປີແລ້ວ ຖືວ່າພວກເຮົາເປັນຜູ້ທີ່ວ່າສືບທອດໃນການບຳລຸງພຸດທະສາສະໜາ ເຮັດແນວໃດສາສະໜາພຸດເຮົາຊິຍືນຍົງຄົງຕົວ ທີ່ເຮັດເປັນບ່ອນໃຫ້ຈິດໃຈບໍລິສຸດເນາະ. ອັນນີ້ກໍຖືວ່າເປັນບ່ອນເຕົ້າໂຮມຄວາມສາມັກຄີອັນໜຶ່ງເນາະ ທີ່ທາງຊາວບ້ານຄຳຮຸ່ງ ແລະ ບ້ານໃກ້ຄຽງ ທີ່ມີແກ່ໃຈສັດທາໃນພະພຸດທະສາສະໜາ. ສຳລັບປີນີ້ເນາະ ທາງບ້ານພວກເຮົາກໍໄດ້ເຮັດສອງເນາະ ເພື່ອເຮົາຈະໄດ້ສ້າງກຸຕິຫຼັງໃໝ່ ຫຼືວ່າຫຼັງນີ້ມັນກໍຖືວ່າມາຕັ້ງແຕ່ເຮົາສ້າງຕັ້ງວັດຂຶ້ນມາ ມັນກໍນ້ອຍເນາະ ແຕ່ວ່າອີງໃສ່ການມາທຳບຸນຕັກບາດ ເວລາຍາມມີຝົນຕົກເນາະ ເຮົາກໍເຂົ້າບໍ່ໄດ້ຫຼາຍ. ດັ່ງນັ້ນເພິ່ນຈຶ່ງໄດ້ສ້າງກຸຕິຂຶ້ນຫຼັງໃໝ່ເນາະ. ຖ້າຜູ້ໃດມີໃຈໃສ່ສັດທາເນາະ ຢາກອະນຸໂມທະນາ ເພື່ອສ້າງສາເນາະ ເພື່ອເຮັດໃຫ້ກຸຕິຫຼັງໃໝ່ເຮົານີ້ໃຫ້ມັນໄດ້ແລ້ວໄວໆ ໃຫ້ມັນໄດ້ນຳໃຊ້ ເພື່ອເຮັດໃຫ້ໂສມໜ້າຂອງບ້ານຄຳຮຸ່ງຂອງເຮົານີ້ ຖືວ່າເປັນບ້ານໃຫຍ່ເນາະ ແຕ່ວ່າມີຮອດ 70 ກວ່າໜ່ວຍເນາະ ໃຫ້ມັນໃນໂສມໜ້າ ໂອ້ ໃຫ້ມັນຮຸ່ງມັນເຮືອງ ໃຫ້ມັນເຫຼື້ອມມັນໃສເນາະ. ຜູ້ໃດກໍຢາກເຂົ້າມາ ຖາມວ່າວັດວາສາສະໜາພວກເຮົານີ້ມັນງົດງາມເນາະ. ອັນນີ້ຖືວ່າກໍເປັນຜູ້ທີ່ມີແກ່ໃຈສັດທາ ມີເງື່ອນໄຂເນາະ ຢາກປະກອບທຶນຮອນໃນການສ້າງຫໍແຈກຫຼັງໃໝ່ ກໍຂໍໃຫ້ທາງໂຕະຮັບບໍລິຈາກ ກໍຖືວ່າທາງອາຈານພວກເຮົາໄດ້ຈັດໄວ້ໃຫ້ແລ້ວເນາະ ໃຫ້ຜູ້ໃດມີໃຈສັດທາຂໍ ພໍດີເບິດເນາະພີ່ນ້ອງ ພໍດີຄົບ ພໍດີຄົບ ພໍດີເບິດ. ດຽວເຮົາຊິໄປຢາດນ້ຳກັນບັດນີ້. ມາຢາດນ້ຳເນາະ ໃສ່ບາດແລ້ວເນາະ ກໍມາຢາດນ້ຳຢາດໃນເນາະ. ທຽນກໍບໍ່ໄດ້ມານຳ. ສະນັ້ນ ລໍຖ້າເນາະ ຢູ່ໃນມາທຽນເຮົານີ້ເນາະ ຍັງບໍ່ໄດ້ອອກຕົນຍາດໂຍມ ຍັງບໍ່ໄດ້ມາ ເພາະວ່າມື້ນີ້ຟ້າຝົນກໍຖືວ່າບໍ່ຕົກເນາະ ກໍຖືວ່າເປັນເງື່ອນໄຂຄວາມສະດວກ ຢາດນ້ຳຢາດໃນພີ່ນ້ອງ ເນາະ ເຖິງວ່າອາກາດຈະຮ້ອນ ພິທີກຳ. ໂອເຄ ຖືວ່າເສັດສິ້ນພາລະກິດເນາະມື້ນີ້ ມາໃສ່ບາດບຸນເຂົ້າພັນສາເນາະ ມາໃສ່ບາດບຸນເຂົ້າພັນສາປະວາລະນາ ຖືວ່າສຳເລັດພາລະກິດ. ບ່າວຫຼ້າກໍຂໍຈົບຄລິບແຕ່ພຽງເທົ່ານີ້ກ່ອນເນາະ ເພາະວ່າບ່າວຫຼ້າສຳເລັດຮຽບຮ້ອຍແລ້ວ ເກັບພາບໃຫ້ທຸກຄົນມາເບິ່ງນຳກັນເນາະ ເກັບພາບໃຫ້ທຸກຄົນໄດ້ຊົມນຳກັນລະ. ສະແດງວ່າບ່າວຫຼ້າກໍຖືວ່າຂໍຈົບຄລິບແຕ່ພຽງເທົ່ານີ້ກ່ອນ ພົບກັນໃໝ່ໃນຄລິບໜ້າເນາະ ແລ້ວຕິດຕາມນຳກັນເດີ ບ່າວຫຼ້າຊິພາໄປໃສ ຫຼັງຈາກໃສ່ບາດແລ້ວເນາະ ບາງທີອາດຈະພາໄປຫຼິ້ນຕາດເນາະ ກໍຕິດຕາມຄລິບໜ້າເດີ. ຕິດຕາມຄລິບຕໍ່ໄປ ບ່າວຫຼ້າຊິພາໄປຫຼິ້ນຕາດ ກໍ ກໍມັນເປັນທຳນຽມເນາະ ຂອງມື້ເຂົ້າພັນສາ ມາໃສ່ບາດແລ້ວເຮົາກໍໄປຫຼິ້ນຕາດເນາະ. ດຽວບ່າວລາວຊິເກັບພາບມາໃຫ້ທຸກຄົນເບິ່ງນຳກັນ. ດຽວຖືວ່າຄລິບນີ້ຂໍຈົບແຕ່ພຽງເທົ່ານີ້ກ່ອນເນາະ. ພົບກັນໃໝ່ໃນຄລິບໜ້າເດີ. ຂອບໃຈທີ່ຮັບຊົມ.